ແຮ່ງຂາຍມາຫຼາຍເນາະ ອໍເດີນີ້. ໂອເຄ ຂ້ອຍຈະຂໍຕາມຂາຍເດີທຸກຄົນເດີ ຕາມຂາຍເດີ ຂາຍມາຫຼາຍ. ມາ ອໍເດີນີ້ຈັ່ງໃດກໍລົງມາແດງຕໍ່ໄດ້ລະ ເພາະວ່າມັນຊິຂຶ້ນຊິລົງລະຖືກແຮ່ງຂາຍເທລົງມາ ລົງມາຍັງບໍ່ຈຳອີກເນາະ ລົງມາຍັງບໍ່ຈຳອີກ. ຖານແນວຮັບມັນຢູ່ລຸ່ມ ຈະຈັ່ງຊັ້ນລະບໍ່? ເອົ້າ ຈັ່ງໃດ ອໍເດີນີ້ແດງງາມໆລູກ. ກະເບິ່ງພາບລວມຫຼາຍໆຢ່າງເດ້ ສຳລັບການເທຣດນີ້ບໍ່ໄດ້ສະເພາະແຕ່ວ່າເຮົາມີເທັກນິກດີລະຊິມີກຳໄລເນາະ. ເລື່ອງຄວາມຮູ້ເນາະ ໃນການເຂົ້າມາເກັງກຳໄລນີ້ ມັນມີຫຼາຍໆດ້ານເນາະ ບໍ່ວ່າຈະເປັນທາງດ້ານຄວາມຮູ້ທາງດ້ານເຕັກນິກແດ່ ຄວາມຮູ້ທາງດ້ານອາລົມຄວາມຮູ້ສຶກກ່ຽວກັບຕົນເອງແດ່ເນາະ ການຕັ້ງເປົ້າໝາຍ ການບໍລິຫານເງິນອີ່ຫຍັງຕ່າງໆ ມັນມີຫຼາຍທຸກຄົນເນາະ ວ່າເລື່ອງການເທຣດເນາະ. ບໍ່ສະເພາະແຕ່ວ່າເຮົາຮູ້ພຽງແຕ່ຂຽວກັບແດງ ຊື້ກັບຂາຍເທົ່ານັ້ນລະ ຊິຢູ່ລອດໃນໄລຍະຍາວ ຂ້ອຍວ່າເປັນໄປໄດ້ຍາກເນາະທຸກຄົນເນາະ. ເຮົາຕ້ອງໄດ້ພັດທະນາທັກສະຫຼາຍໆດ້ານເພີ່ມເຕີມ. ສຳລັບກາບມື້ວັນເສົາເນາະທຸກຄົນເນາະ ມັນກະຄືເກົ່າເນາະ ບໍ່ສະວິງແຮງ ກະນິ່ງເນາະ ນິ່ງກິບເລີຍເນາະ. ກະເປັນເລື່ອງທຳມະດາເນາະ ແຕ່ວ່າໃຫ້ທຸກຄົນລະມັດລະວັງເນາະ ໃຫ້ເກັບກຳໄລເລັກໆນ້ອຍໆເອົາເນາະ. ໂອເຄ ດຽວມາເບິ່ງນຳກັນເນາະ ວ່າຂ້ອຍຈະເທຣດກາບຕົວໃດເນາະ. ໂອເຄທຸກຄົນເນາະ ຫຼັກໆແລ້ວເຮົາກະຕ້ອງເຮັດໃຫ້ມັນເປັນນິໄສເນາະ ກະຄືການຕັ້ງເປົ້າໝາຍທີ່ຊັດເຈນໃນການເຂົ້າມາເກັບກຳໄລໃນແຕ່ລະຮອບເນາະ. ປ້າ ທຸກຄົນເນາະ ມັນຄືເປັນຈັ່ງຊີ້ເນາະ ແທ່ງທຽນນີ້ເນາະ ກາບນ້ຳມັນນີ້ເນາະ ຕອນຊ່ວງນີ້ງາມເນາະ ງາມໆໆເນາະ ມາແປັບໜຶ່ງໄຊເວລົງມາລະຈວດບາດດຽວເລີຍເນາະ. ອີ່ຫຍັງກະເກີດຂຶ້ນໄດ້ທຸກຄົນເນາະ ມັນບໍ່ມີຄຳວ່າ 100 ເປີເຊັນ. ຫຼັກໆເຮົາກະລົງທຶນເນາະ ຕາມປະສົບການ ຕາມຄວາມຮູ້ທີ່ເຮົາໄດ້ສະສົມ ໄດ້ເກັບກຳມາເນາະ. ໂອເຄທຸກຄົນເນາະ ມາ ຕາມທີ່ເບິ່ງຫຼາຍໆກາບແລ້ວບໍ່ຄ່ອຍປານໃດເນາະ ແຕ່ວ່າຂ້ອຍຈະເທຣດກາບຂອງ BTC ເດີ ເພາະວ່າມື້ນີ້ຂ້ອຍເທຣດກາບ BTC ມີກຳໄລມາໜ້ອຍໜຶ່ງເນາະ. ເອົາຕົ້ນທຶນ 1000 ມາເກັບ ໄດ້ຊ່ຳນີ້ກະໂອເຄລະ. ແຕ່ຮອບນີ້ຂ້ອຍເອົາຕົ້ນທຶນມາ 300 ຫຼຽນເທົ່ານັ້ນເດີທຸກຄົນເດີ ເພາະວ່າຂ້ອຍຍອມຮັບຄວາມສ່ຽງໄດ້ ຫຼືວ່າຂ້ອຍຍອມເສຍເງິນ ຂ້ອຍຍອມຂາດທຶນໄດ້ 300 ຫຼຽນໃນຮອບນີ້ເນາະ. ກະຖືວ່າຫຼາຍໄດ໋ 300 ຫຼຽນເນາະ ເຮົາໄລ່ເປັນເງິນກີບເນາະ ແລະ ໃນເຣດໃນ ນະ ປັດຈຸບັນທຸກຄົນເນາະ ກະຄ່ອນຂ້າງທີ່ຈະແພງເນາະ. ເຣດກະອີງຕາມເນາະ Binance ຖ້າວ່າໃຜທີ່ໄດ້ຊື້ຂາຍຫຼຽນ ຫຼືວ່າຝາກຖອນດ້ວຍຕົນເອງເນາະ ກະຈະຮູ້ເນາະວ່າເຣດຊ່ວງນີ້ມັນຄ່ອນຂ້າງທີ່ຈະຂຶ້ນສູງເນາະ. ມາທຸກຄົນເນາະ ດຽວເຮົາມາເລີ່ມວິເຄາະການກັນເລີຍ. ໂອເຄ ສຳລັບຮອບນີ້ເນາະ ຕາມທີ່ເບິ່ງແນວໂນ້ມແລ້ວຍັງເປັນຂາລົງເນາະ ບິດຄອຍກະຢູ່ທີ່ 66,000 ປາຍໆເນາະ. ສິ່ງສຳຄັນທຸກຄົນເນາະ ເຮົາສັງເກດເບິ່ງແນວໂນ້ມກ່ອນເດີເນາະ ຫຼືວ່າເທຣນເນາະ ເທຣນເນາະ ຖ້າແປເປັນພາສາລາວກໍຄືແນວໂນ້ມເນາະ. ເທຣນຂາຂຶ້ນກໍແນວໂນ້ມຂາຂຶ້ນ ເທຣນຂາລົງກໍແນວໂນ້ມຂາລົງເນາະ ໄຊເວບໍ່ເນາະ. ຫຼັກໆເຮົາກໍນຳໃຊ້ອິນດິເຄເຕີທີ່ເຮົາຖະໜັດເນາະ ລືມຫູລືມຕາເບິ່ງເປັນປະຈຳເນາະ ກໍຄືເສັ້ນ Moving Average Double ທຸກຄົນເນາະ ເປັນສອງເສັ້ນຄ່າສະເລ່ຍທີ່ບົ່ງບອກເທຣນໄດ້ຊັດເຈນເນາະ ບົ່ງບອກແນວໂນ້ມ. ເຫັນບໍ່ ອິນດິເຄເຕີໂຕນີ້ຕັດລົງມາເນາະ ຂະໜານກັນລົງມາຈັ່ງຊີ້ ກັບເປັນແນວໂນ້ມຂາລົງເນາະ. ແລະເຮົາກໍຊູມເບິ່ງໄກໆເນາະ ຖານແນວຮັບໂຕທີ່ມັນເຄີຍລົງມາເນາະ ຮອດລາຄານີ້ລະ ໂອເຄ ມີກຸ່ມຄົນທີ່ພະຍາຍາມທີ່ຈະຜັກດັນເນາະ ຫຼືວ່າຊື້ຂຶ້ນໄປນັ້ນເອງເນາະ. ຖ້າຮອດລາຄານີ້ ສິນຄ້າເນາະ ຍົກຕົວຢ່າງເດີ ສິນຄ້າລົງມາຮອດລາຄານີ້ນີ້ ຂ້ອຍກຽມຊື້ໄວ້ເລີຍເນາະ ຂ້ອຍຕັ້ງເວລາຊື້ໄວ້ກໍໄດ້ເນາະ. ຂຶ້ນມາປຸບ ມັນຈະເຂົ້າອໍເດີອັດຕະໂນມັດເນາະ ກໍເລີຍເຮັດໃຫ້ກຣາຟພຸ່ງຂຶ້ນໄປແຮງ. ໂອເຄ ມາທຸກຄົນເນາະ ສຳລັບວິທີການບໍລິຫານຕົ້ນທຶນເນາະ ຂ້ອຍຈະໃຫ້ຄູນໄດ້ປະມານສີ່ໄມ້ຊະເນາະ ເພາະວ່າວັນເສົາເດ້ ມັນກະອັນຕະລາຍແດ່ເນາະ. ຖ້າເຮົາພາດຮອດສີ່ໄມ້ລະ ຄວນທີ່ຈະຢຸດໃນຮອບໜຶ່ງເນາະ ຄວນທີ່ຈະຢຸດໃນຮອບໜຶ່ງເນາະ ບໍ່ຄືກາບວັນຈັນເຖິງວັນສຸກນີ້ໄຄແນ່ເດ້ເນາະ. ມາ ກະບໍ່ມີອີ່ຫຍັງທີ່ແນ່ນອນທຸກຄົນເນາະ. ໂອເຄ ມາ ອໍເດີຕໍ່ໄປຈະເປັນອໍເດີແລກເດີ. ສຳລັບທຸກຄົນທີ່ເຂົ້າມາຮ່ວມ ທຸກຄົນເນາະ ກະເບິ່ງເອົາເປັນກໍລະນີສຶກສາກະໄດ້ເນາະ ເອົາເງິນເດໂມອອກມາຝຶກເທຣດຕາມຂ້ອຍກະໄດ້ເນາະ. ແລະໃຜທີ່ມີງົບມີຕົ້ນທຶນເດີ ພະຍາຍາມທີ່ຈະ ບໍລິຫານໃຫ້ເປັນເນາະ, ຕັ້ງເປົ້າໄດ້ເປົ້າເສຍໃຫ້ມັນຊັດເຈນເນາະ. ຖ້າຢາກເທຣດຕາມຂ້ອຍກໍຕາມໄດ້ ຊວນໄດ້ເນາະ, ວິເຄາະໄປນຳກັນ. ແຕ່ວ່າຫຼັກໆຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ໂອເຄ ມາ ດຽວເຮົາມາເບິ່ງນຳກັນ. ອັນນີ້ ອໍເດີແລກຂ້ອຍຈະໄປຢູ່ທີ່ 15 ຫຼຽນເດີທຸກຄົນເດີເນາະ. ຕອນນີ້ກຣາຟຄ່ອນຂ້າງທີ່ຈະນິ່ງເດີທຸກຄົນເດີເນາະ, ເຮົາສັງເກດເບິ່ງອີກຈັກໜ້ອຍເນາະ. ເພາະວ່າໃນການເທຣດເນາະ ມັນບໍ່ງາມແທ້ໆ ເຮົາກໍບໍ່ຈຳເປັນຕ້ອງຝືນເຂົ້າໄປເທຣດເນາະ. ຄ່ອນຂ້າງທີ່ຈະນິ່ງເລີຍເນາະ, ນິ່ງກິບເລີຍ. ໂອ້ ຈັ່ງໃດອໍເດີນີ້? ໂອເຄ ບໍ່ອອກຊະທຸກຄົນເນາະ, ມັນນິ່ງໂພດເນາະ. ຖ້າມັນນິ່ງແບບນີ້ນີ້ ເຮົາຈະເບິ່ງກຣາຟຕົວໃໝ່ກໍໄດ້ເນາະ, ຢ່າງເຊັ່ນວ່າອີເທີຣຽມເນາະ, ຫຼຽນໃຫຍ່ໃກ້ຄຽງ. ອີເທີຣຽມກໍນິ່ງເນາະທຸກຄົນເນາະ. ດຽວເບິ່ງດອດຄອຍ. ໂອ້ ດອດຄອຍຊັດເຈນເນາະ. ທີ່ຈິງບໍ່ຢາກເທຣດຫຼຽນນ້ອຍປານໃດເນາະ, ເພາະວ່າມັນສະວິງແຮງເນາະ. ທຸກຄົນເບິ່ງລາຄາຂອງດອດຄອຍເນາະ, ເຫັນບໍ່? 1 ດອດຄອຍນີ້ເທົ່າກັບ 0.0912 USDT. ໂອ້ ໜ່ວຍວັດກໍຄື ເຫັນບໍ່ທຸກຄົນເນາະ USDT. ມາທຸກຄົນເນາະ, ເທຣດກຣາຟຂອງດອດຄອຍນີ້ລະ, ເຖິງວ່າມັນຈະສະວິງ ແຕ່ວ່າມັນກໍເປັນແທ່ງທຽນທີ່ຊັດເຈນກວ່າບິດຄອຍເນາະ. ບິດຄອຍມັນນິ່ງເນາະ, ບິດຄອຍມັນແບບບໍ່ເຄື່ອນທີ່ເລີຍນະເນາະ, ເຮົາຕ້ອງຊູມເຂົ້າໄປເນາະ, ຊູມ ຊູມ ຊູມເຂົ້າໄປເນາະ. ແຕ່ວ່າມາ ດຽວຈະເທຣດກຣາຟຂອງດອດຄອຍ. ເຮົາມາສັງເກດເບິ່ງກຣາຟດອດຄອຍ ກໍຖືວ່າໃກ້ຄຽງເນາະ, ຊູມໆເບິ່ງກະຊ່ວງຫຼັງໆເປັນຂາຂຶ້ນເນາະ, ມາໄຊເວແລ້ວກໍເປັນແນວໂນ້ມຂາລົງ. ມາ ອໍເດີນີ້ຈະເປັນອໍເດີແລກເນາະ, ອໍເດີນີ້ເປັນແດງ, ອໍເດີນີ້ເປັນແດງ, ແນວໂນ້ມຍັງເປັນຂາລົງເນາະ, ເນັດວໍລຸ່ມຊີ້ຂຶ້ນເນາະ. ຖ້າຊົງໄຊເວ ເນັດວໍລຸ່ມຈະໃຊ້ໄດ້ຜົນເນາະ. ອໍເດີນີ້ທຸກຄົນເນາະ, ຂ້ອຍຕາມຂາຍເດີ. ມາ ອໍເດີແລກ ເຫັນວ່າເນັດວໍລຸ່ມຊີ້ຂຶ້ນເນາະ, ແທ່ງທຽນນີ້ກະເປັນແທ່ງທຽນຂຽວ ໃນລັກສະນະແນວໂນ້ມຂາລົງເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາເປັນແທ່ງທຽນແດງອີກໄດ້ບໍ່ເນາະ. ທຸກຄົນເນາະ, ດຽວເຮົາມາລຸ້ນມານຳກັນວ່າມັນຈະເປັນຈັ່ງໃດ ຫຼືວ່າຊິຂຶ້ນໄປເກັບເອົາໄຊມັນບໍ່ເນາະ, ຫຼືວ່າຊິສະຫຼັບລົງມາໃຫ້ເຮົາໄດ້. ເພາະວ່າແທ່ງທຽນມັນຈົ່ງໄຊໄວ້ແນ່ເນາະ, ສຳລັບແທ່ງນີ້ ຖ້າມັນປິດເຕັມນີ້ ເຮົາໝັ້ນໃຈວ່າຈັ່ງໃດກໍລົງມາແດງໄດ້ເນາະ. ເອົາ ຈັ່ງໃດ ອໍເດີແລກ ນິ່ງກິບເລີຍບາດນີ້. ໂອ້ໂຫ ຂ້ອຍວ່າມັນບໍ່ແມ່ນລະຕິນີ້, ອຸດສ່າວ່າຊິນິ່ງກິບເລີຍ, ຈວດຂຶ້ນໄປເນາະ, ຄົນລະທາງເລີຍ. ປາໂຕ ໂຕ ໂຕ ເກີນໄປຕິບໍ່ ດັອກເຕີ? ມາທຸກຄົນເນາະ, ຫຼັກໆເຮົາກະບໍລິຫານຕົ້ນທຶນດີໆ, ລໍຈັງຫວະເນາະ. ຫາກະອອກອໍເດີໜຶ່ງເນາະ, ພາດທີສາມ. ໂອເຄ ຈາກ 15 ຫຼຽນໄປ 30 ອໍເດີນີ້ທຸກຄົນເນາະ. ມາ ດຽວຂ້ອຍຈະຂໍຕາມຂາຍອີກບາດໜຶ່ງ, ຕາມຂາຍອີກບາດໜຶ່ງ ເພາະວ່າແທ່ງທຽນແດງຕົວນີ້ມັນຍັງຈົ່ງໄຊໄວ້ຢູ່ເນາະ. ອ້າວ ອໍເດີນີ້ສວນເນັດວໍລຸ່ມເດີທຸກຄົນເດີເນາະ, ຂ້ອຍສວນເນັດວໍລຸ່ມເນາະ, ແຕ່ວ່າມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່. ທີ່ຈິງແລ້ວວິເຄາະເບິ່ງວ່າຍັງເປັນແນວໂນ້ມຂາລົງເນາະ, ກໍເລີຍຕາມຂາຍ. ໂອ້ຍ ຂຶ້ນໄປສູງແທ້ລະເນາະ. ສວນເດີ ສວນເດີ ອາຈານ ສວນ. ໂອເຄ ວິເຄາະໄປນຳກັນທຸກຄົນເນາະ, ຕາມໄດ້ສວນໄດ້. ມາ ເຮົາມາເບິ່ງນຳກັນ. ໂອ້ ຈວດຂຶ້ນໄປຍາວເລີຍເນາະ. ເອົ້າ ຂ້ອຍວ່າແລ້ວ ບໍ່ມີອີ່ຫຍັງທີ່ແນ່ນອນທຸກຄົນເນາະ. ໂອ້ໂຫ ໂອ້ໂຫ ທຸກຄົນເນາະ ວິນເສີຍ ປ້າ ລົງມາແດງໄດ້ເສີຍເນາະ. ເອົ້າ ທຸກຄົນເນາະ ຖ້າວ່າໃຜທີ່ບໍ່ມັກຄວາມຕື່ນເຕັ້ນເນາະ ຫຼືວ່າຢ້ານບໍ່ໂອເຄປານໃດກໍບໍ່ແນະນຳໃຫ້ຕິດຕາມເດີ ເບິ່ງເອົາກ່ອນເນາະ. ມາ ປັບເງິນເນາະ ອໍເດີນີ້ຂ້ອຍຕາມຂາຍອີກ ມາ ລອງເບິ່ງດູເນາະ ເພາະວ່າມັນມີໂອກາດໄຊເວຫຼາຍກວ່າເນາະ. ເບິ່ງຈາກອິນດິເຄເຕີຕົວນີ້ເນາະ ສອງເສັ້ນຕົວນີ້ມັນຍັງຂະໜານກັນຢູ່ເນາະ. ບໍ່ຟ້າວເສຍໃຈ ແລ້ວກໍບໍ່ຟ້າວດີໃຈທຸກຄົນເນາະ ຕັດສິນກັນວິສຸດທ້າຍແທ້ໆລະເນາະ. ມາ ດຽວເຮົາເບິ່ງນຳກັນ ແລ້ວກໍໃຊ້ຕົ້ນທຶນບໍ່ຫຼາຍເນາະ ເພາະວ່າກາບມື້ວັນເສົານີ້ອັນຕະລາຍເນາະ. ທີ່ຈິງຂ້ອຍກໍມີກຳໄລມາແດ່ລະ. ອ້າວ ອໍເດີນີ້ຈວດລົງມາອີກຕິ ຄັນເກັ່ງນະ. ໂອ້ ສະແດງວ່າເລີ່ມກັບໂຕຂຶ້ນໄປທຸກຄົນເນາະ. ໂອເຄ ລົງມາບໍ່ໄດ້ ເຫັນບໍ່ທຸກຄົນເນາະ. ອິນດິເຄເຕີຕົວນີ້ເລີ່ມກົງແລ້ວເນາະ. ໂອເຄ ຕາມໃຫ້ສຸດ ສວນໃຫ້ສຸດເນາະທຸກຄົນເນາະ. ມາ ອິນດິເຄເຕີຕົວນີ້ເລີ່ມກົງຂຶ້ນໄປແລ້ວເນາະ. ຖ້າວ່າມັນຕັດຂຶ້ນ ມັນຈະເປັນແນວໂນ້ມຂາຂຶ້ນເນາະ. ເຮົາກໍປັບເງິນໄປຕໍ່. ຖ້າວ່າແທ່ງນີ້ມັນຍັງຂຶ້ນໄປຂຽວເນາະ ຍັງຂຶ້ນໄປຂຽວນີ້ ກຽມເລີຍເນາະ ກຽມໄດ້ເລີຍອໍເດີນີ້. ໂອເຄ ຂາຍເດີທຸກຄົນເດີ ຂາຍ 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 ເພາະວ່າມັນຂຶ້ນມາຄ່ອນຂ້າງທີ່ຈະສູງເຕີບເນາະ. ເນາະ ມີໂອກາດທີ່ຈະພັກໂຕກ່ອນເນາະ ຂຶ້ນມາເປັນສາມແທ່ງທຽນຂຽວແນ່ເນາະ. ອໍເດີນີ້ມີໂອກາດພັກໂຕແດງໄດ້ເນາະ. ແຕ່ວ່າກາບມື້ວັນເສົານີ້ມັນຄ່ອນຂ້າງທີ່ຈະອັນຕະລາຍເນາະທຸກຄົນເນາະ. ມາ ເຮົາກໍຄ່ອຍໆລໍຈັງຫວະໄປ. ທີ່ຈິງຂ້ອຍກໍມັກເທຣດຮອບເດິກແດ່ເນາະ, ຮອບຕອນເຊົ້າກາງເວັນນີ້ບໍ່ຄ່ອຍໝານວ່າຊັ້ນຊະ, ບໍ່ຄ່ອຍມັກວ່າຊັ້ນຊະເນາະ. ໂອເຄ ນິ່ງໄວ້ກ່ອນລູກ ຢ່າເດີ. ຂ້ອຍວ່າແລ້ວ ໂອ້ ບໍ່ໄຫວທຸກຄົນເນາະ ຖ້າວ່າເຈີແບບນີ້ເນາະ. ໂອ້ ເຮັດກັນຄັກໂພດ. ປາດໂທ້ ຈວດຂຶ້ນໄປເນາະ. ໂອເຄ ທຸກຄົນເນາະ ມາ ພາດໄປສອງໄມ້ ບໍລິຫານຕົ້ນທຶນໄປ 16 ປິບ. ມາ ອໍເດີນີ້ທຸກຄົນເນາະ ຂ້ອຍຈະຂາຍອີກເດີ ຂາຍອີກເລີຍເນາະ ອໍເດີນີ້. ມາ ມາລຸ້ນໄປນຳກັນເນາະ ວ່າມັນຈະເປັນຈັ່ງໃດ ຫຼືວ່າຊິຂຶ້ນໄປເຄຍບໍ່ ຈັ່ງໃດກໍຢ່າມັນມາ. ເມື່ອວິເຄາະແລ້ວກໍອອກໄປທຸກຄົນເນາະ ມັນບໍ່ມີຄຳວ່າ 100% ຢູ່ແລ້ວ. ໂອ້ໂຫ ໂອເຄ ກຳໄລຍັງເຫຼືອ 63 ພາດໄປສອງໄມ້ເນາະ. ທີ່ຈິງກ່ອນໜ້າຫັ້ນຂ້ອຍເທຣດບິດຄອຍເນາະ ມີກຳໄລເນາະ. ຈັ່ງໃດອໍເດີນີ້? ໂອເຄ ນິ່ງໄວ້ເດີລູກ ນິ່ງໄວ້. ໂອເຄ ທຸກຄົນເນາະ ສະແດງວ່າຍັງມີໂອກາດໄປຕໍ່ເນາະ. ມາ ດຽວຈະລອງເບິ່ງນຳກັນວ່າຊິເປັນຈັ່ງໃດ. ເຮົາຕ້ອງເບິ່ງແທ່ງທຽນລໍຖ້າເດີທຸກຄົນເດີເນາະ ເຮົາຕ້ອງເບິ່ງແທ່ງທຽນລໍຖ້າເດີ. ມາ ສາມແທ່ງທຽນແດງນີ້ ມັນ ໂຕນີ້ຂຶ້ນໄປສີ່ຂຽວເນາະ. ປັບເງິນ ມາທຸກຄົນເນາະ ອໍເດີນີ້ຂ້ອຍຈະຂໍຕາມຊື້ເດີ. ມາ ລອງເບິ່ງວ່າຈະເປັນຈັ່ງໃດ. ອ້າວ ຂຶ້ນຂຽວໃນຕອນທ້າຍເນາະ ເພາະວ່າສັງເກດເຫັນເສັ້ນໂຕນີ້ແຫຼະເນາະ ມັນເລີ່ມຕັດຂຶ້ນໄປແລ້ວເນາະ ອິນດິເຄເຕີໂຕນີ້ ຈຸດຕັດກັນເນາະ ເຫັນບໍ່? ເຮົາຈະຕາມຊື້ເລີຍເນາະ ມັນມີໂອກາດທີ່ຈະເປັນແນວໂນ້ມຂາຂຶ້ນໄດ້ເນາະ ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງເນາະ. ເຮົາຊູມເບິ່ງກາບຍ້ອນຫຼັງກໍໄດ້ທຸກຄົນເນາະ ເຮົາຊູມເບິ່ງ ເຫັນບໍ່? ຖ້າວ່າເສັ້ນມັນຕັດຂຶ້ນເນາະ ໃນຈຸດນີ້ມັນກໍຂຶ້ນງາມເລີຍ ງາມເລີຍ. ໂອເຄ ຖ້າເປັນໄປໄດ້ທຸກຄົນເນາະ ໃຜທີ່ມີເວລານັ່ງເຝົ້າກຣາຟເນາະ ຂ້ອຍແນະນຳເລີຍ ເຕັກນິກທີ່ເຮັດໃຫ້ທຸກຄົນປັ້ນເງິນໄດ້ເບິດມື້ເນາະ. ທຸກຄົນໃຊ້ອິນດິເຄເຕີໂຕນີ້ແຫຼະເນາະ ຖ້າວ່າເສັ້ນມັນຕັດຂຶ້ນເນາະ ຈັ່ງຊີ້ນີ້ ເຮົາຕາມຊື້ເລີຍ ວິນ ເຮົາຈະພັກກ່ອນເດີເນາະ ລໍຖ້າໃຫ້ມັນຕັດລົງມາອີກ ເຮົາຈັ່ງເຂົ້າອໍເດີຂາຍ. ມັນຕັດຂຶ້ນ ເຮົາຊື້ວິນລະພັກ ບໍ່ວິນນີ້ຄູນເງິນ. ໂອເຄ ອໍເດີນີ້ຊື້ອີກມາ ຊື້ອີກເດີ ອໍເດີນີ້ຊື້ອີກ. ທຸກຄົນລອງຊູມເບິ່ງຍ້ອນຫຼັງກໍໄດ້ເນາະ ໃນມື້ໜຶ່ງນີ້ມັນຕັດກັນຫຼາຍຈຸດ ຫຼາຍບ່ອນເນາະ. ຊ່ວງແລກໆ ຊ່ວງທີ່ຂ້ອຍເຂົ້າມາເທຣດແລກໆ ຂ້ອຍໃຊ້ເຕັກນິກນີ້ເນາະ ຫຼືວ່າຈຸດນີ້ທຳກຳໄລໄດ້ເນາະ ຊ່ວງທີ່ຕົວເອງມີເວລາຫຼາຍເນາະ. ລອງເບິ່ງແມ່ເນາະ ໃນມື້ໜຶ່ງ ເຫັນບໍ່? ເສັ້ນມັນຕັດຂຶ້ນນີ້ປຸບ ເຮົາຕາມຊື້ ມັນອາດຈະພັກໂຕແດງໄດ້ໄມ້ນີ້ ບໍ່ເປັນຫຍັງ ເຮົາຄູນເງິນຊື້ອີກ ຊື້ອີກ. ຖ້າມັນເປັນແນວໂນ້ມຂາຂຶ້ນນະ ຈັ່ງໃດມັນກໍຂຽວແມ່ນບໍ່ທຸກຄົນ? ເຮົາຊູມເບິ່ງຍ້ອນຫຼັງກໍໄດ້ເນາະ. ຖ້າມັນຕັດຂຶ້ນນີ້ເນາະ ເອົາສະເໝີຊະ ຖ້າມັນຕັດຂຶ້ນງາມໆນີ້ ໂອ້ ກຳໄລງາມໆເນາະ. ບໍ່ວ່າຈະກຣາຟໂຕໃດກໍນຳໃຊ້ໄດ້ທຸກຄົນເນາະ. ເສັ້ນມັນຕັດຂຶ້ນປຶບ ມັນຈະເປັນຂາຂຶ້ນ, ເສັ້ນຕັດລົງມາ ມັນຈະເປັນຂາລົງເນາະ. ເປັນຂາລົງມັນຕ້ອງມີແດງເນາະ. ອັນນີ້ກໍໃຫ້ທຸກຄົນລອງໄປພິສູດເບິ່ງກ່ອນກໍໄດ້ເນາະ. ເອົາຈັກອາທິດໜຶ່ງແລ້ວມັນໄດ້ຜົນແທ້ບໍ່ເນາະ. ຖ້າມັນໄດ້ຜົນແລ້ວກໍຈັດເລີຍເນາະ. ໂອເຄ ມາ ອໍເດີນີ້ ຕາມຊື້ອີກມາທຸກຄົນເນາະ. ວ່າມັນລົງມາແດງຈັ່ງຊີ້ນີ້ ມີໂອກາດໄຊເວເນາະ. ຂ້ອຍຄິດວ່າໄຊເວຫຼາຍກວ່າ ໄຊເວສະຫຼັບຫຼາຍກວ່າເນາະ. ແລ້ວກໍເບິ່ງຕາມເນັດວອລຸ່ມແດ່. ຖ້າມັນເປັນເທຣນນີ້ແນ່ນອນລະ ເສັ້ນໂຕນີ້ນີ້ມັນຈະບໍ່ຕັດກັນແບບນີ້ດອກ. ໂອເຄ ມາບ້ານນີ້ນຳເຮັດລົບໄປ 7 ຫຼຽນ ນີ້ກໍລົງມາ 5 ຫຼຽນແລ້ວ ເກືອບແກ້ໄດ້ລະ. ອໍ ໂອເຄ ດີແລ້ວເນາະ. ກະແນ່ນອນໃນແຕ່ລະມື້ ມີມື້ໄດ້ມື້ເສຍປະປົນກັນໄປເນາະ. ບໍ່ມີໃຜທີ່ວ່າຈະເທຣດລະໄດ້ກຳໄລທຸກມື້ ທຸກມື້ ທຸກມື້ນີ້ ຫ້ວຍ ໝໍນັ້ນມັນມີຂອງດີເດ້. ຖ້າເທຣດລະບວກທຸກມື້ ບວກທຸກຮອບນີ້ເນາະ ເອົາມາປັນກັນເນາະ. ໂອເຄ ມາ ການເທຣດໃນໄລຍະສັ້ນນີ້ທຸກຄົນເນາະ ຄວາມຜັນຜວນມັນສູງຫຼາຍເນາະ. ໂອເຄ ອໍເດີນີ້ປັບເງິນ ອໍເດີນີ້ທຸກຄົນເນາະ. ມາຊື້ອີກບາດໜຶ່ງເດີ ອໍເດີນີ້ນີ້ ຄ່ອນຂ້າງທີ່ຈະສ່ຽງຢູ່ເດີທຸກຄົນເດີເນາະ. ສ່ຽງຢູ່ເດີ ແຕ່ວ່າວັດໃຈລອງເບິ່ງກ່ອນ ຕາມເນດວອລຸ່ມໄປເນາະ ແລ້ວກະແທ່ງທຽນມັນສະຫຼັບແດ່ເນາະ. ອໍເດີນີ້ນີ້ກະສ່ຽງຢູ່ ມາລຸ້ນເບິ່ງນຳກັນ ໃນເມື່ອໄດ້ຕັດສິນໃຈແລ້ວກະອອກໄປເນາະ. ໂອເຄ ຫຼັກໆປະຕິບັດຕາມແຜນໄວ້ກ່ອນ. ອອກຈັກອໍເດີແລ້ວຈະ ໂອເຄ ດຽວເບິ່ງກ່ອນເນາະ. ຈັ່ງໃດອໍເດີນີ້ປິດຂຽວງາມໆໃຫ້ໄດ້ບໍ່? ຢ່າລູກພໍ່ ນິ່ງໄວ້. ຂ້ອຍວ່າແລ້ວ ອໍເດີນີ້ ໂອ້ຍ ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໄມ້ເນາະ ກຳໄລຢູ່ຕອນນີ້. ໂອ້ໂຫ ເມື່ອກີ້ນີ້ 1 ວິສຸດທ້າຍເນາະ ວ່າແລ້ວທຸກຄົນເນາະ ວ່າແລ້ວ ວ່າແລ້ວ. ມາ ປັບເງິນ ອໍເດີນີ້ທຸກຄົນເນາະ ຕາມຊື້ອີກເດີ ຕາມຊື້ອີກກ່ອນເນາະ ມີໂອກາດທີ່ຈະເປັນຄູ່ໄດ້ເນາະ ເປັນຄູ່ໄດ້. ເນັດວອລຸ່ມກໍຕາມແນ່ສ່ວນແນ່ເນາະ ເນັດວອລຸ່ມຕາມແນ່ສ່ວນແນ່ຄືວ່າເນາະ ເພາະວ່າສ່ວນນີ້ເນາະ ເຮົາມາເບິ່ງນຳກັນ. ເມື່ອກີ້ນີ້ມັນຂຶ້ນໄປຂຽວເນາະ ເຮົາກະບໍ່ດີໃຈເນາະ ຕອນທ້າຍມັນຍັງລົງມາແດງ. ອໍເດີນີ້ມັນລົງມາແດງກໍບໍ່ຟ້າວເສຍໃຈເນາະ ຕອນທ້າຍມັນອາດຈະຂຶ້ນຂຽວໄດ້. ໂອ້ໂຫ ມັນລົງມາແຮງເກີນຕິເບາະ. ຈັ່ງໃດລູກ ຍັງພໍມີເວລາ ຍັງພໍມີເວລາ. ຈວດ ນິ່ງກິບເລີຍທຸກຄົນເນາະ ສະແດງວ່າໄຊເວແທ້ໆແລ້ວເນາະ. ແມ່ນຕາມເນັດວອລຸ່ມກໍດີ ອໍເດີນີ້ ຄິດວ່າມັນຊິຂຶ້ນໄປເປັນສອງຂຽວໄດ້ເນາະ ເບິ່ງຈາກແທ່ງທຽນໂຕນີ້ເນາະ ຄືວ່າມັນຊິກາຍແທ່ງທຽນແດງໂຕນີ້ ແຕ່ວ່າຍັງບໍ່ກາຍ. ຖ້າມັນກາຍນີ້ມັນຈະເປັນແທ່ງທຽນກືນກິນເນາະ ມີໂອກາດຂຶ້ນໄດ້. ໂອເຄ ບໍ່ມີຫຍັງ ປັບເງິນ 60 ມາ ອໍເດີນີ້ຕົວເນາະ. ໂອເຄ ຂາຍເດີ ຂາຍ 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 ຂາຍ. ເບິ່ງຈາກແນວໂນ້ມເນາະ ເບິ່ງຈາກເສັ້ນສີສົ້ມໂຕນີ້ເດີທຸກຄົນເດີ ແຕ່ວ່າມັນຍັງບໍ່ຊັດເຈນເດີ ມັນຍັງບໍ່ທັນໄດ້ຕັດເທື່ອ ມັນຍັງບໍ່ທັນໄດ້ຕັດເທື່ອເນາະ ເຫັນບໍ່? ໃຫ້ທຸກຄົນເບິ່ງໂຕນີ້ເນາະ ຖ້າມັນຕັດນີ້ ໂອ້ ອໍເດີນີ້ຈັ່ງໃດກໍຈວດລົງມາໄດ້ເນາະ ຈວດລົງມາແດງໄດ້. ຖ້າມັນຕັດ ມັນຈະເປັນແນວໂນ້ມຂາລົງເນາະ. ມາ ດຽວເຮົາມາລຸ້ນມານຳກັນ ຕອນທ້າຍ ລົງມາໄດ້ບໍ່ ອໍເດີນີ້? ໂອ້ ບໍ່ວ່າ ໜ້າ ເຫັນບໍ່ລາຍມັນ ຂ້ອຍວ່າແລ້ວທຸກຄົນເນາະ. ຂອງແທ້ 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 ໄລ່ງາມໆເລີຍຈັ່ງຊີ້. ເກືອບລະຈານ. ຕື່ນເຕັ້ນແດ່ເນາະຊ່ວງນີ້ທຸກຄົນເນາະ ແຕ່ວ່າໃຫ້ລະມັດລະວັງເດີເນາະ ໄປງົບໜ້ອຍໆກໍໄດ້ເນາະ. ກຳໄລຕອນນີ້ກະ 20% ແລ້ວເນາະ. ໂອເຄ ເຮົາຈະໄປອໍເດີລະ 10 ຫຼຽນເດີ ບາດນີ້ເດີ ຫຍັບລົງເນາະ. ອໍເດີນີ້ຂາຍເດີທຸກຄົນເດີ ຂາຍ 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 ເອີ້ນຊ້າໜ້ອຍໜຶ່ງ ແຕ່ວ່າຂ້ອຍຈະໄປອໍເດີລະ 10 ຫຼຽນເດີ 10 ຫຼຽນ ເອົາ. ໂອ້ໂຫ ຈວດເລີຍທຸກຄົນເນາະ ອໍເດີນີ້. ໂອ້ ຄິດວ່າເສັ້ນໂຕນີ້ຕັດເນາະ ແຕ່ວ່າມັນລົງມາແດງແທ່ງນີ້ແລ້ວເນາະ ແລ້ວກະແທ່ງນີ້ມັນນິ່ງແດ່ເນາະ. ທີ່ຈິງໃຫ້ມັນເປັນແທ່ງທຽນຂຽວທີ່ຂຶ້ນມາສູງໆແດ່ ມັນຈະພັກໂຕແລ້ວກໍລົງຕໍ່ ແຕ່ແທ່ງນີ້ມັນນິ່ງເນາະ ຈວດຂຶ້ນມາເລີຍ. ເຫັນບໍ່? ມັນເປັນເທຣນທີ່ບໍ່ຄ່ອຍງາມເນາະ ມັນໄຊເວແບບຕະພຶດຕະພືໄລຍະສັ້ນແດ່ເນາະຊ່ວງນີ້. ໂອເຄ ບໍລິຫານຕົ້ນທຶນເອົາເນາະທຸກຄົນ ຮັກສາກຳໄລໄວ້ ເຮົາມີກຳໄລແລ້ວເນາະ. ໂອເຄ ມາ ປັບເງິນໄປຕໍ່ ເພາະວ່າເວລາກໍຍັງຫຼາຍເດ້. ເອົາຈັກປະມານ 11 ໂມງ 20 ຊະທຸກຄົນເນາະ ອີກ 4 ນາທີ. ໂອເຄ ມາ ປັບເງິນເປັນ 20 ຍັງກັບລົງມາຈັ່ງຊີ້ ອໍເດີນີ້ຕາມຂາຍເລີຍທຸກຄົນ ຂາຍເລີຍ. ຖ້າເປັນແທ່ງທຽນແດງກັບລົງມາຈັ່ງຊີ້ນີ້ ມາ ສະແດງວ່າແຮງຂາຍຍັງມີຢູ່ເນາະ ຍັງມີຢູ່. ມາເບິ່ງນຳກັນເດີ ເສຖີ ແຕ່ວ່າມັນໄຊເວແດ່ເນາະ ອໍເດີນີ້ຈັ່ງໃດ. ມາລຸ້ນເບິ່ງນຳກັນເດີວ່າມັນຊິສະຫຼັບລົງມາຕໍ່ໄດ້ບໍ່ ເພາະວ່າມັນກັບຂຶ້ນໄປຂຽວແລ້ວແທ່ງນີ້ ແຕ່ວ່າຍັງມີແທ່ງແດງຫຍັບລົງມາຈັ່ງຊີ້ນີ້ ສະແດງວ່າມີໂອກາດລົງຕໍ່ຫຼາຍກວ່າເນາະ ມີໂອກາດລົງຕໍ່ເນາະ. ໃຊ້ຄຳວ່າມີໂອກາດທຸກຄົນເນາະ. ມາ ທຸກຢ່າງມັນຢູ່ບົນພື້ນຖານການວິເຄາະ. ຈັ່ງໃດລູກ? ໄດ້ ອໍເດີນີ້ ເອົາແລ້ວທຸກຄົນເນາະ ບໍ່ລົງມາເສີຍເນາະ ອໍເດີນີ້. ຄິດວ່າຊິຈວດລົງມາໄດ້ ສະເໝີຊ້ຳທຸກຄົນເນາະ. ໂອເຄ ສະເໝີ ເຮົາກໍໄປອີກ 20 ເນາະ. ມາ ກັບດອດຄອຍເນາະ ເຫັນບໍ່? ຖ້າວ່າມັນມີເລີ່ມເປັນອໍເດີສະເໝີແລ້ວ ເລີ່ມບໍ່ງາມແລ້ວເນາະ ແທ່ງທຽນອີ່ຫຍັງມັນກະເລີ່ມມີໄສ້ມາແລ້ວ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍອີກໄມ້ໜຶ່ງ. ໂອ້ ອຸ້ຍ ສະວິງແທ້ເນາະ ອໍເດີ. ໂອ້ ມັນຈົ່ງໃຊ້ໄວທຸກຄົນ. ດຽວເບິ່ງກ່ອນເນາະ ເພາະວ່າອໍເດີນີ້ເນາະ ໂອ້ໂຫ ໂອ້ ລັງເລໜ້ອຍໜຶ່ງເດີທຸກຄົນເດີເນາະ ລັງເລໜ້ອຍໜຶ່ງ. ມັນເປັນແທ່ງທຽນຂຽວທີ່ມີໄສ້ເນາະ ກັບໂຕລົງມາຈັ່ງຊີ້. ໂອ້ ສະແດງວ່າຍັງຂຶ້ນໄປຕໍ່ເນາະ ຍັງຂຶ້ນໄປຕໍ່ໄດ້ ລົງມາຕິ ປຶບ ໂອ້ຍ ວ່າຊິກັບລົງມາແດງທຸກຄົນເນາະ. ໂອເຄ ບໍ່ເປັນແນວໂນ້ມຂາລົງຊ້ຳເນາະ ເປັນແທ່ງທຽນແດງແຕ່ແທ່ງດຽວນີ້ເນາະ ເຫັນບໍ່ ແທ່ງດຽວນີ້. ຫຼັງຈາກນັ້ນລະກະສະຫຼັບຂຶ້ນໄປເນາະ ຈຸດນີ້ນີ້ບໍ່ງາມເລີຍເນາະ ຕະພຶດຕະພືຢູ່ເນາະ. ໂອເຄ ມາ ປັບເງິນທຸກຄົນເນາະ ໄປ 10 ເສຍ ແລ້ວກໍໄປ 20 40 ເຫັນບໍ່? ເຮົາກໍບໍລິຫານທຶນໃຫ້ໄດ້ຫຼາຍໆໄມ້. ເອົາ ອໍເດີນີ້ຂາຍເດີ ຂາຍ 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 ຕາມຂາຍໃຫ້ສຸດເລີຍ ຈັງຫວະນີ້ເນາະ. ໃນເມື່ອໄດ້ຕາມຂາຍຕ້ອງຕາມໃຫ້ສຸດເນາະ ຕາມໃຫ້ສຸດ. ມາ ແຕ່ວ່າກໍເລີ່ມສະວິງແຮງເນາະ ຈວດຂຶ້ນຈວດລົງຢູ່. ໂອ້ໂຫ ຈັ່ງໃດລູກ ອໍເດີນີ້ຄູນເງິນໄມ້ທີສາມແລ້ວເດ້ເນາະ 10 20 40 ໄປກັນຕໍ່ທຸກຄົນເນາະ. ມາ ໄປກັນຕໍ່ ອໍເດີນີ້. ໂອ້ ສະຫຼັບຂຶ້ນໄປຂຽວເສີຍ ລົງມາຕິ. ນິ່ງໄດ້ບໍ່? ລົງມາໄດ້ບໍ່? ນິ່ງອີ່ຫຼີທຸກຄົນເນາະ. ໂອ້ ຂຽວມາຢ່າງດຽວເລີຍທຸກຄົນ. ຂ້ອຍອຸດສ່າຕາມຂາຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ພາດໄປສາມໄມ້ ສະເໝີໄມ້ໜຶ່ງເນາະ. ໂອ້ຍ ຈາກທີ່ໄດ້ກຳໄລຮອດ 20% ລະ ເອົາໄປເອົາມາຂາດທຶນນີ້ບໍ່ເອົາເດ້ທຸກຄົນເນາະ. ໂອເຄ ແຮງຂາຍມາຫຼາຍເນາະ ອໍເດີນີ້. ໂອເຄ ຂ້ອຍຈະຂໍຕາມຂາຍເດີທຸກຄົນເດີ ຕາມຂາຍເດີ ຂາຍມາຫຼາຍ. ມາ ອໍເດີນີ້ຈັ່ງໃດກໍລົງມາແດງຕໍ່ໄດ້ລະ ເພາະວ່າມັນຊິຂຶ້ນຊິລົງລະຖືກແຮງຂາຍເທລົງມາ ລົງມາຍັງບໍ່ຈຳອີກເນາະ ລົງມາຍັງບໍ່ຈຳອີກ. ແນວຮັບມັນຢູ່ລຸ່ມ. ຈະຈັ່ງຊັ້ນລະບໍ່? ມາຍາວໆ ລູກ ລົງມາຍາວໆ ລົງມາລະນິ່ງເລີຍນີ້. ຄືມັນຂຶ້ນໄປນີ້ໄຄແນ່ທຸກຄົນເນາະ. ເອົ້າ ຈັ່ງໃດ ອໍເດີນີ້ແດງງາມໆ ລູກ. ປາດ ທຸກຄົນເນາະ ຖ້າຊິເຮັດກັນປານນີ້ ຂ້ອຍກໍວ່າບໍ່ໄຫວຕິ. ໂອ້ໂຫ ປາດ ທຸກຄົນເນາະ ສະວິງແຮງແທ້ 1 ວິສຸດທ້າຍເມື່ອກີ້ນີ້ເນາະ. ປາດ ເສຍດາຍເລີຍ ອໍເດີ ບໍ່ໄຫວທຸກຄົນເນາະ. ອີກໄມ້ໜຶ່ງເນາະທຸກຄົນເນາະ. ມາ ອໍເດີນີ້ຜ່ານກ່ອນເດີ ແປັບໜຶ່ງ. ໂອ້ໂຫ ເສຍດາຍເນາະ ຂຶ້ນໄປຂຽວໄດ້ເສີຍເນາະ. ຂຶ້ນກໍຂຶ້ນຍາວອີ່ຫຼີທຸກຄົນເນາະ ຂຶ້ນກໍຂຶ້ນຍາວອີ່ຫຼີ. ທຸກຄົນເນາະ ກະຈັ່ງໃດເຮົາກະບໍລິຫານທຶນມາເນາະ ຈາກທີ່ໄປ 15 ວິນຢູ່ດີ ຫຍັບລົງມາ 10 ລະ. ຫ້ວຍ ບໍ່ໄດ້ຕິຈັ່ງຊີ້ເນາະ. 10 20 40 80 ອໍເດີນີ້ຕ້ອງໄປ 160. ມາ ຕາມແຜນທຸກຄົນເນາະ. ຖ້າວ່າບໍ່ວິນນີ້ ເຮົາກະຈຳເປັນຕ້ອງໄດ້ພັກ ເຫັນບໍ່? ກຳໄລຂອງຂ້ອຍເນາະ ເຫຼືອພຽງແຕ່ 10 ຫຼຽນ ຈາກຂຶ້ນໄປຮອດ 100 ເນາະ. ໂອເຄ ແຕ່ວ່າຈັ່ງໃດກໍຕາມແຜນໄວ້ກ່ອນ ເພາະວ່າງົບຂອງເຮົາສາມາດຄູນໄດ້ຫ້າໄມ້ແລ້ວ ເຮົາຫຍັບລົງມາເນາະ. ມາ ໄມ້ທີຫ້າເນາະ ເຮົາມາເບິ່ງນຳກັນເດີ. ໂອເຄ ອໍເດີນີ້ 160 ອໍເດີນີ້ທຸກຄົນເນາະ ຕາມຊື້ເດີ ອໍເດີນີ້ຕາມຊື້ ໄມ້ສຸດທ້າຍ ຊື້ເລີຍ. ມາ ເຮົາມາເບິ່ງນຳກັນ ຖ້າວ່າບໍ່ວິນໄມ້ນີ້ກະສະຕັອບລັອດຕາມແຜນເນາະ ຖ້າວ່າວິນເຮົາກະໜ້າຈະໄດ້ກຳໄລເນາະ ກັບຄືນມາ. ດຽວເຮົາມາເບິ່ງນຳກັນເນາະ ກຣາຟມັນຄ່ອນຂ້າງທີ່ຈະສະວິງແຮງເນາະ ສຳລັບດອດຄອຍມື້ວັນເສົາເນາະ. ມາເບິ່ງນຳກັນວ່າອໍເດີນີ້ຈະເປັນຈັ່ງໃດ. ເອົາ ນິ່ງໄວ້ກ່ອນເດີ ຄັນ 1 ວິສຸດທ້າຍຈວດລົງມານີ້ກະຍອມຄືກັນໄດ໋ເນາະ. ເອົາ ຈັ່ງໃດ? ກັ້ນຫາຍໃຈໄວ້ກ່ອນທຸກຄົນເນາະ. ໂອ້ຍ ກັ້ນຫາຍໃຈໄວ້ເລີຍເມື່ອກີ້ນີ້ເນາະ ນິ່ງເລີຍ. ປາດໂທ້ ໂອເຄທຸກຄົນເນາະ ຕາມສະເຕັບຄູນເງິນ. ປາດໂທ້ ຄັນພາດໄມ້ນີ້ກໍ ໂອ້ໂຫ ເກືອບເນາະ ເກືອບຂາດທຶນ. ກຳໄລກະຄືເກົ່າເນາະ 20% 68 20 ປາຍໆເນາະ. ໂອ້ໂຫ ເກືອບໄປ. ດຽວເບິ່ງເວລາກ່ອນ 22 ເນາະ. ໂອເຄທຸກຄົນເນາະ ໂອ້ ເບິ່ງກຳໄລມື້ນີ້ 162 ຮອບນີ້ບວກມາ 68 ເຫັນບໍ່ທຸກຄົນເນາະ? ຖ້າວ່າເຮົາຄູນເງິນໄດ້ແຕ່ສີ່ໄມ້ນີ້ ສະແດງວ່າຂາດທຶນແທ້ໆລະ ຈົນມາຮອດໄມ້ທີຫ້າເນາະ 10 20 40 80 ໂອເຄ ກໍຖືວ່າໄດ້ຢູ່ເນາະ. ເອົາ ໂອເຄທຸກຄົນເນາະ ຮອບນີ້ນີ້ພັກກ່ອນຊະ ກຳໄລຕາມແຜນລະເນາະ ເພາະວ່າກາບມັນກະເລີ່ມສະວິງແດ່ເນາະ ບໍ່ຄ່ອຍງາມແດ່ເນາະ. ເມື່ອກີ້ນີ້ນີ້ບໍ່ໜ້າເສຍເລີຍເນາະ ໄມ້ທີ່ປະມານໄມ້ທີສາມທີສີ່ນີ້ເນາະ ມັນ ໂອ້ໂຫ 1 ວິສຸດທ້າຍອີ່ຫຼີເນາະ ເຮັດຫຍັງບໍ່ໄດ້ ຍອມຄືກັນທຸກຄົນເນາະ. ຖືກຊ່ວງທີ່ມັນສະວິງນີ້ ກາບມັນຫຼຽນນ້ອຍແດ່ເນາະ ຈວດຂຶ້ນຈວດລົງ ເຫັນບໍ່ເນາະ ສຳລັບ ຊ່ວງນີ້ເນາະ ຊົງໄຊເວເນາະທຸກຄົນເນາະ ຊົງໄຊເວຫຼາຍກວ່າເນາະ ຊົງໄຊເວຫຼາຍກວ່າ. ຖ້າວ່າຊ່ວງທີ່ມັນເປັນເທຣນນີ້ບໍ່ຍາກເດີທຸກຄົນເດີ ເທຣດຕາມສີແທ່ງທຽນເອົາເນາະ ແທ່ງທຽນລໍຖ້າເປັນສີໃດ ມັນກໍອອກຕາມສີນັ້ນ. ຕາມທີ່ເບິ່ງຍ້ອນຫຼັງມານີ້ກໍໄດ້ຜົນຢູ່ເດີເນາະ ຄືມື້ກີ້ນີ້ເນາະ ຄືມື້ກີ້ນີ້ເຫັນບໍ່ ຖ້າເຮົາເບິ່ງດີໆເນາະ ອໍເດີນີ້ເປັນແທ່ງທຽນແດງ ເຫັນບໍ່ ຕົວນີ້ລົງມາແດງ ແລ້ວຕົວນີ້ເປັນຂຽວ ມັນກໍຂຶ້ນຂຽວ ເຫັນບໍ່ ຕົວນີ້ເນາະ ແຕ່ວ່າຕົວນີ້ມັນຈະສະຫຼັບມາແຮງໜ້ອຍໜຶ່ງເນາະ. ດຽວມາເບິ່ງນຳກັນ ໂອເຄ ເຫັນບໍ່ ມັນເລີ່ມເປັນແທ່ງທຽນສະເໝີເນາະ ນິ່ງຈັ່ງຊີ້ນີ້ ບໍ່ຄ່ອຍໂອເຄທຸກຄົນເນາະ. ກະລໍຖ້າທຸກຄົນເນາະ ແຕ່ລະໂມງກາບມັນກະມີງາມແດ່ ບໍ່ງາມແດ່ ປະປົນກັນໄປເນາະ. ຖ້າເຮົາເຂົ້າມາເຈີຊ່ວງມັນງາມຈັ່ງຊີ້ນີ້ກະເປັນການດີເນາະ. ໂອເຄ ທຸກຄົນເນາະ ສຳລັບມື້ນີ້ກຳໄລຕາມເປົ້າແລ້ວເດີເນາະ 20 ປາຍເປີເຊັນເນາະ ຕົ້ນທຶນ 300 ກຳໄລ 68 ຫຼຽນເນາະ 20 ປາຍໜ້ອຍໜຶ່ງ ກະຖືວ່າໂອເຄ ບໍ່ໄດ້ເກັບກຳໄລໂອເວີແບບ 300 ກຳໄລ 400 500 ບໍ່ແມ່ນເດ້ທຸກຄົນເນາະ ກຳໄລ 10 ຫາ 20 ເປີເຊັນເທົ່ານັ້ນເນາະ. ໂອເຄ ເກັບໜ້ອຍແຕ່ວ່າເອົາກຳໄລຮອບລະໜ້ອຍຫັ້ນແຫຼະເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີເນາະ ເອົາໄວ້ເປັນຮອບໜ້າເນາະ ດຽວຂ້ອຍຈະແຈ້ງລົງໄປວ່າຈະເປີດມີດຕິງເທຣດໂມງໃດເນາະ. ສຳລັບຊ່ວງນີ້ກະ ຫ້ວຍ ກາບສະວິງແດ່ ໃຫ້ລະມັດລະວັງທຸກຄົນເນາະ ວັນເສົາວັນອາທິດເດີ. ຊ່ວງນີ້ໄດ້ໜ້ອຍກະຍັງດີກວ່າຂາດທຶນໄດ້ເນາະ ເກັບເອົາຮອບລະໜ້ອຍໄປກ່ອນ. ການລົງທຶນຕ້ອງເບິ່ງເປັນໄລຍະຍາວທຸກຄົນເນາະ. ໂອເຄ ຕັ້ງໃຈສຶກສາເດີທຸກຄົນເດີ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ຕົວໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ. ໂອເຄ ເອົາ ບາຍບາຍ ເຈີກັນໃໝ່ຮອບຕໍ່ໄປທຸກຄົນ. ຂອບໃຈທຸກຄົນທີ່ເຂົ້າຮ່ວມເນາະ.